ໂຮງຮຽນວິນຕັນໂທມາບອກວ່າໃຫ້ໄປຮັບດ່ວນ ວິນຕັນເຈັບທ້ອງວ່າຊັ້ນ. ສາວພັນເຮັດງານຢູ່ກະຟ້າວໄປ ເຮັດງານບໍ່ແລ້ວ ຈ້ອຍກະອອກໄປກ່ອນ ຍັງອີກ 2 ຊົ່ວໂມງກະແລ້ວ. ຄູໂທມາ ພໍດີວ່າໄປຮອດໂຮງຮຽນແລ້ວ ໂທຫາຄູບອກວ່າຮອດໜ້າໂຮງຮຽນແລ້ວ ຄູເອົາວິນຕັນອອກມາສົ່ງ ບອກວ່າ ວິນຕັນເຈັບທ້ອງ ແລ້ວເຂົາໄປເຂົ້າຫ້ອງນ້ຳວ່າຊັ້ນ ເຂົ້າຫ້ອງນ້ຳ ຕອນນີ້ເຂົາຮູ້ສຶກດີແລ້ວວ່າຊັ້ນ. ເອົ້າ ແຕ່ກະໄດ້ມາແລ້ວກະເອົາເມືອຊະວ່າຊັ້ນ ເພາະວ່າອີກຊົ່ວໂມງກວ່າໆກະໂຮງຮຽນກະເລີກແລ້ວ ປະມານນັ້ນນະ. ທີ່ແທ້ນາງເຈັບທ້ອງປວດ ປວດເຂົ້າຫ້ອງນ້ຳ. ໂອ້ຍ ລູກເຕົ້າ ແຕ່ວ່າອາການວິນຕັນກະບໍ່ດີດອກ ເພາະວ່າເພິ່ນໄຂ້ມາ 3-4 ວັນແລ້ວນະ ໄຂ້ອ່ອນໆນະ. ແຕ່ບັດນີ້ໜ້າຈະແບບທ້ອງປັ່ນປ່ວນນີ້ແຫຼະ ກະເລີຍຖ່າຍ. ແຕ່ກະນາງກະຊື່ນດີເນາະ ພາອອກມາຫ້າງ. Hey, take that, you ate my boat.